ແລ້ວນີ້ ນ້ອງສາວຕູນີ້ອີກແລ້ວ ມື້ນີ້ຢູ່ບ້ານດົງ. ມາຍາມ ມື້ນີ້ຊຸດ ພີ່ນ້ອງບ້ານດົງເດີ ບ້ານດົງ ຊຸດແດງໄວ້ກ່ອນວະ ນ້ອງສາວມື້ນີ້. ແດງໄວ້ກ່ອນ. ເຈົ້າກິນເບຍເຈົ້າ ແດງແປດແລັດ ຫຼື ແດງແປດລອຍ? ເຈົ້າເດີ ຈັກໜ້ອຍກ່ອນ ຈັກໜ້ອຍ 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 ບໍ່ເນາະ ແດງແປດແລັດ ຫຼື ແດງແປດລອຍ? ແດງແປດລອຍ. ມາແຕ່ສະພັງຂະໜົງ. ມາຈາກ ອ້າຍເຮົານີ້ເພິ່ນກຳລັງຍິນ ສະພັງຂະໜົງທາງໂຊກໃຫຍ່ ໂອ້ ຫຼັງສະໜາມກິລາຫຼັກ 16 ແມ່ນ ເອົາ ລິນ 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 ໂຊກໝານລ່ຳລວຍເດີ ປີ 2026 ເດີອ້າຍເດີ. ໄປໄດ້ບໍ່ແມ່? ໄດ້ ຄຳນຳສູງເວີຍ ໂດຍ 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 ແມ່ນັ່ງຕັ້ງ ຕັ້ງສະໄລຕົງມາ ຕັ້ງບໍ່ຖືກ ຕັ້ງໄປນັ້ນ ແຕ່ຄົນຂາຫັກມາຢູ່ນີ້ລະ. ໂອ້ຍ ຄ່າຍ້າຍນີ້ແສນລາງວັນແມ່ຕູ້ ຄ່າຍ້າຍ ມີໜ້ອຍກໍໃຫ້ໜ້ອຍເດີແມ່ຕູ້ເດີ ຟ້າໃໝ່ປີໃໝ່ເນາະ ແນວມາຍ້າຍຄ່າຍ້າຍໂຕະແມ່ຕູ້. ເຈົ້າ ຂອງຄຳນຳສູງນັ້ນແຫຼະ ຂໍໃຫ້ລ່ຳໆ ບ້ານນີ້ ໃຫ້ແມ່ ແມ່ສຸຂະພາບແຂງແຮງເດີ. ອາຍຸມັນຍືນ ລູກສາວກໍຕາຍແລ້ວ ລູກກັບຫຼານ ລູກເຂີຍກໍຕາຍ ລູກສາວກໍຕາຍ. ມັນເປັນທຳມະຊາດເນາະແມ່ເນາະ ຢ່າລະເນາະ ມັນຈຳເປັນ. ຂາຫັກແລ້ວເຂົາຕາຍປະ. ໂດຍ ເອົາຕາມຫັ້ນກໍມີເດີ. ຖ້າບຸນຄຳນຳສູງນັ້ນແຫຼະ ກອງເຂົາໄປຮັບ ຈ່າຍເພິ່ນໂດຍກະຕົວມັນເບິດເທື່ອ ຕູ້ນັກຂາຫັກກໍຄືເບິດຂາຫັກ ເພາະວ່າບໍ່ຄຸນ ເພາະວ່າເບິ່ງຢູ່ວ່າສຸຂະພາບເດີ. ຢ້ານແມ່ເອົາຄຽດ ຕາມຫັ້ນຕາມນີ້ເດີແມ່ເດີ. ໄດ້ຜົນຢາງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ປີໃໝ່ສາກົນ ປີໃໝ່ສາກົນເນາະ ຍັງປີໃໝ່ລາວອີກ. ຂໍໃຫ້ແມ່ເອື້ອຍພີ່ສູ່ຜູ້ສູ່ຄົນຢູ່ດີມີແຮງ ປີ 2026. ຈັກໜ້ອຍນີ້ຊິໄດ້ເປີດເພງໃຫ້ຟັງເດີ ຊິລົບກວນອີກເດ້ນີ້ມື້ນີ້. ໂອ້ຍ ແຮງມັກ. ໂອ້ ໂດຍ ແມ່ຕູ້ມັກແທ້ໆເດ້ ມັກເພງຫຍັງ ແມ່ຕູ້ ບໍ່ໃຫ້ເມືອງ່າຍເດີແມ່ນີ້ເດີ ຊິ ແມ່ລຸກບໍ່ໄດ້ກໍເອົາຢູ່ຄາຕັ້ງນີ້ແຫຼະ. ໂອ້ຍ ຄັນແມ່ນອັນແມ່ລຸກໄດ້ນີ້ກໍເອົາຕາວແລ້ວ ເຂົາລຸກ. ໂດຍ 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 ໂດຍ. ຫົວໜ້າຟ້ອນເຂົາດອກ ພວກຜູ້ເຖົ້າ. ເປັນງານອັນນ່າ ເພິ່ນເຮັດບຸນເນາະ ຂຶ້ນບຸນເຮືອນບໍ່ນີ້? ບໍ່ ນ້ອງສາວ ງານຫຍັງ? ສະບາຍດີນ້ອງສາວ. ງານຂຶ້ນເຮືອນໃໝ່. ເອີ ງານຂຶ້ນເຮືອນໃໝ່ເນາະ. ເຂົາເປີດອັນ ເດີ ເຈົ້າພາບເຮົາ ງານຢູ່ບ້ານດົງ ງານເປັນບ້ານ ເປັນງານຂຶ້ນເຮືອນໃໝ່ ໃສ່ກະເບື້ອງງາມ. ໂອ້ ເຈົ້າພາບໃຫຍ່ ເອົາ ສະບາຍດີອ້າຍ ສະບາຍດີ ເດີ ເດີ ສະບາຍດີ ໂຊກດີປີໃໝ່ ເຮັງໆເດີ. ໂດຍ ໂດຍ. ຫຼານເຂີຍ. ຖືວ່າໂຊກດີປີໃໝ່ກັນເບິດສູ່ຜູ້ສູ່ຄົນເດີ ປີ 2026 ມື້ນີ້ງານຢູ່ບ້ານດົງ ບ້ານດົງພີ່ນ້ອງ ຂຶ້ນກັບເມືອງທຸລະຄົມເດີ ເປັນຊາຍແດນເນາະ ລະຫວ່າງຄຸດສົມບາດກັບບ້ານດົງ ເປັນຊາຍແດນເມືອງໄຊທານີກັບເມືອງທຸລະຄົມ. ມ່ວນໆນຳກັນພີ່ນ້ອງ ຢູ່ບ້ານດົງມື້ນີ້ ທີມງານເຮົາກຳລັງຈັດເຄື່ອງ ນ້ອງຊາຍໃສ ວັນທີ 4 ພົບກັນຢູ່ບ້ານນາສ້ຽວ ງານຂຶ້ນເຮືອນເຊັ່ນດຽວກັນ. ມື້ນັ້ນພົບກັບສິລະປິນຊື່ດັງມາຈາກແຂວງວຽງຈັນເດີ ນັ້ນກໍຄື ສຸບິນ ຊາມົນຕີ. ກ້ານອຶ່ງ ກ້ານອຶ່ງ ພີ່ນ້ອງ ເພິ່ນຊິມາພາໄປກ້ານອຶ່ງເດີ. ທາງພໍ່ຄົວເຮົາເດີ ອາຫານແຊບ. ມາທາງນີ້ໄດ້ໄໝ? ງົວປິ່ນບໍ່ ຫຼືໝູປິ່ນ? ງົວປິ່ນເລີຍເນາະ ງົວປິ່ນເນາະ. ເອີ ວົງດົນຕີຫວາ? ໂດຍ ແມ່ນລະອ້າຍ ແມ່ນລະ. ວົງດົນຕີລະມາຍົກກ່ອນ. ໂອ້ຍ ຂໍ ຖ່າຍພາບສັດສຽງນຳ ເຈົ້າໂຄສົກ ຄຸ້ນໆບໍ່? ເຈົ້າໂຄສົກ ວົງດົນຕີນີ້ມາແຕ່ນາກຸງ. ໂດຍ ໂດຍ ແມ່ນ. ບໍ່ ເຈົ້າໂຄສົກຕິ ມືຄີບອດ. ເປັນເຈົ້າຂອງເຄື່ອງ. ຂ້ອຍຄືວ່າຄຸ້ນໆ ເຄື່ອງ ເຄີຍເຫັນລູກສາວຫຼິ້ນຄີບອດ. ເຫັນລົງອັນນັ້ນນະ ຂ້ອຍເຫັນສອງສີ່ຫ້າເທື່ອແລ້ວນະວ່າ. ອະນຸຍາດນະເຈົ້າ ໂດຍ ອະນຸຍາດເດີອ້າຍເດີ. ຢູ່ດີມີແຮງເດີ ປີ 2026. ແມ່ນໆໆ ໂດຍອ້າຍ. ໂອ້ ເພິ່ນກໍ FC ເພິ່ນຕິດຕາມເດ້ ເພິ່ນຮູ້ຈັກ. ໂອ້ ອາຫານແຊບ. ມັນຂຶ້ນມາແລ້ວກໍເບິ່ງແຫຼະ. ໂດຍ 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 ຂອບນົກຂອບໃຈຫຼາຍເດີ. ຫາກັນກັບສ່ຽວເພິ່ນຢູ່. ນັກຮ້ອງຍິງກໍມີຕົວະ ຄືວ່າຮ້ອງມ່ວນແຕ່ບໍ່. ໂດຍ ໂດຍ ໂດຍ. ນີ້ນະ ຢູ່ດິນຈັດສັນທົ່ງມັງ ຂອງນ້ຳມານີ້ເດ້ ຂອງນ້ຳມານີ້. ໂດຍ. ຍັງໄປ. ໂດຍ ໂດຍ ໂດຍ. ຫາກັບສ່ຽວເພງ. ເອົາອັນນັ້ນອອກ ປາດໃຫ້ເພິ່ນໄປໃສ່ອັນນັ້ນເກ້. ນ້ອງສາວເຈົ້າພາບ ເຈົ້າພາບໃຫຍ່ໃຈດີ. ນີ້ ມັນບໍ່ຢາກຄັກປານໃດ. ບ້ານດົງເດີພີ່ນ້ອງເດີ ບ້ານດົງເດີ. ພາພີ່ນ້ອງຍ່າງເບິ່ງໃນງານ ງານກະບໍ່ໃຫຍ່ແລ້ວກະບໍ່ນ້ອຍ ປານກາງພີ່ນ້ອງ ແຕ່ວ່າເຈົ້າພາບເພິ່ນໃຈໃຫຍ່ເດີ ຈັດໜັກຈັດເຕັມມື້ນີ້ນະເນາະ. ຕອນນີ້ເພິ່ນກຳລັງກະກຽມກັນຢູ່ ທີມງານເຮົາກໍກຳລັງຕັ້ງເຄື່ອງ ເພາະວ່າຖ້າພະສົງເພິ່ນສັນເຂົ້າແລ້ວເນາະ ທີ່ຈິງມາແຕ່ເຊົ້າພຸ້ນແຫຼະ ມາຈອດລົດຢູ່ເປັນ 2 ຊົ່ວໂມງ 3 ຊົ່ວໂມງແລ້ວແຫຼະ. ອັນນີ້ກໍຊິໄດ້ຕັ້ງແດດ ຜັກເພິ່ນງາມອີ່ຫຼີ ດິນດຳນ້ຳຊຸ່ມອີ່ຫຼີ. ວົງດົນຕີກໍຕັ້ງໃກ້ໆກັບຜັກເພິ່ນນີ້ແຫຼະ ຖືວ່າຂອງແກ້ມ ຫຼືວ່າຜັກນີ້ແຫຼະ ແມ່ນເອົາກັບສວນນີ້ເລີຍ. ກິນເຂົ້າໄປເລີຍ ມື້ນີ້ຢື້ໄປເລີຍນະ.